ມາອາໄສເພິ່ນຢູ່ນີ້ນີ້ແຫຼະ ອາໄສຢູ່ຖຽງຫຍ້າ ຖຽງປູ ໂດຍ ຖຽງຫຍ້າ. ນີ້ກໍເພິ່ນບອກໃຫ້ຫາໝ່ອງຢູ່ຢູ່ ເພິ່ນຊິມ້າງ. ອໍ ຈັກຊິພາກັນໄປຢູ່ທາງໃດລະ ຊຸມຂ້ອຍກໍໄດ້. ມ້າງຈັ່ງໃດເນາະ ລູກຢູ່ເນາະ ລູກຫຼານຢູ່ ເປັນຫຍັງຊິມ້າງອີກເນາະ. ຢູ່ເຮືອນນີ້ເພິ່ນບໍ່ໃຫ້ຢູ່ ກໍເລີຍອອກມາຖຽງນາ. ໂດຍ ເນາະ ພີ່ນ້ອງເອີຍ ມາຖຽງນາກະຄ່ອນຂ້າງເພິ່ນກະວ່າຢາກໄລ່ກໍວ່າເປັນໄດ້ ເພິ່ນຈາວ່າຢາກມ້າງ ແມ່ນແບບນີ້ບໍ່? ໂອ້ ກໍຖືວ່າໄລ່ທາງອ້ອມກໍເປັນໄປໄດ້ ຖ້າເຮົາອອກໄປແລ້ວເພິ່ນບໍ່ມ້າງ ມັນກະສຸດແລ້ວແຕ່ເພິ່ນ. ຂອງເພິ່ນເດ້. ແລ້ວເຈົ້າໄດ້ຄິດວ່າຈະໄດ້ສະບັດນີ້? ຂ້ອຍກໍບໍ່ຮູ້ຄືກັນວ່າ. ບໍ່ຮູ້ຄືກັນວ່າຊິເຮັດແນວໃດ. ເປັນໃດຄົນນ້ອຍລະ? ໄຫ້ບໍ່ ຫຼືວ່ານອນຮູ້ຢູ່ເນາະ? ນອນ ບໍ່ໄດ້ໄຫ້ປານໃດ. ຈັກ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ສະບາຍດີ ທັກທາຍສະບາຍດີພີ່ນ້ອງ. ມື້ນີ້ບ່າວໂອລິມາທີ່ຖຽງນາຂອງຊ່າງຈ້ອຍພີ່ນ້ອງ ຊ່າງຈ້ອຍທີ່ວ່າເຮັດເຮືອນປ້າວອນຫັ້ນລະ ຄືວ່າໄດ້ລູກໃໝ່ແລ້ວກໍຢູ່ນຳພໍ່ນຳແມ່ບໍ່ໄດ້ ກໍເລີຍປົບອອກມາຢູ່ນີ້ພີ່ນ້ອງເນາະ. ຫຼາຍເດືອນແລ້ວໄດ້ລາວອອກມານະພີ່ນ້ອງເອີຍເນາະ. ໄປເບິ່ງນຳກັນພີ່ນ້ອງ. ແຕ່ກ່ອນນະ ຄືວ່າເຂົາມີສາຍບຸນຊ່ວຍຢູ່ໄດ໋ພີ່ນ້ອງເອີຍເນາະ. ໄປຂຶ້ນໄປເບິ່ງນຳກັນ ຖາມເລື່ອງລາວຕ່າງໆເລີຍພີ່ນ້ອງເນາະ. ໄປ ຄືວ່າໄດ້ຍິນວ່າຖຽງຫຼັງນີ້ກະເປັນຖຽງຜູ້ອື່ນວ່າຊັ້ນ ບໍ່ແມ່ນຖຽງລາວ. ວ່າສະບາຍດີບ່າວແຝດນ້ອຍ. ໂດຍ ສະບາຍດີ ບ່າວຜັງແຜດ. ຮະ ໄປຂຶ້ນເບິ່ງເນາະ. ແມ່ນ ເມຍອ້າຍຈ້ອຍ. ແຕ່ກ່ອນມີ FC ຜູ້ຫຼັກຜູ້ໃຫຍ່ຊ່ວຍເພິ່ນຢູ່ໄດ໋ແຕ່ກີ້ ແຕ່ດົນໆແລ້ວ. ທັງໝົດນັ້ນເນາະ. ແມ່ນ ທັງໝົດຕຽງເພິ່ນລາຄາຢູ່ແຕ່ກີ້. ຢູ່ບ່ອນເກົ່າເນາະ ເຮົາຈ່ອຍ. ເຄື່ອງຂອງມ້າງໄວ້. ເອົ້າ ສຳບາຍດີ ສຳບາຍດີ. ຢູ່ແບບເຮືອນບໍ່ມີ ບໍ່ພາກັນໜາວບໍ່? ບໍ່ມີຜ້າມີຫຍັງຂັງເລີຍ. ໜາວກໍຊິໄດ້ເນາະ ມັນບໍ່ມີ. ບໍ່ມີບໍ່? ເອົ້າ ຖືວ່າຖາມເລີຍແລ້ວກັນ ເປັນແນວໃດຄືວ່າພາກັນຍ້າຍອອກມາຢູ່ຖຽງໄຮ່ຖຽງນາແບບນີ້ນີ້? ຫື? ແຕ່ກີ້ຄືທຸກຂ້ອຍກໍຢູ່ນຳພໍ່ນຳແມ່ຫັ້ນແຫຼະ ແຕ່ວ່າເພິ່ນນັ້ນເປັນແມ່ລ້ຽງເລີຍ ພໍ່ປູ່ແມ່ຍ່າເນາະ. ໂດຍ ແມ່ນບໍ່? ຢູ່ກັບພໍ່ປູ່ແມ່ຍ່າແຫຼະ ເພິ່ນເວົ້າງ່າຍໆກະ ໂອ້ຍ ບໍ່ຖືກຕ້ອງ ຂ້ອຍຊິເວົ້າແນວໃດເນາະ ບໍ່ຖືກຕ້ອງປອງດອງກັນເນາະ. ໂດຍ ກໍເລີຍອອກມາຢູ່ຖຽງນາ. ໂດຍ ນານີ້ກໍເປັນນາຂອງເຂົາເຈົ້າເອງບໍ່ ຫຼືວ່າຈັ່ງໃດ? ບໍ່ໄດ້ ນາຍ່າ. ມາອາໄສເພິ່ນຢູ່ນີ້ນີ້ແຫຼະ ອາໄສຢູ່ຖຽງຫຍ້າ ຖຽງປູ ໂດຍ ຖຽງຫຍ້າ. ນີ້ກໍເພິ່ນບອກໃຫ້ຫາໝ່ອງຢູ່ຢູ່ ເພິ່ນຊິມ້າງ. ອໍ ຈັກຊິພາກັນໄປຢູ່ທາງໃດລະ ຊຸມຂ້ອຍກໍໄດ້. ມ້າງຈັ່ງໃດເນາະ ລູກຢູ່ເນາະ ລູກຫຼານຢູ່ ເປັນຫຍັງຊິມ້າງອີກເນາະ. ຢູ່ເຮືອນນີ້ເພິ່ນບໍ່ໃຫ້ຢູ່ ກໍເລີຍອອກມາຖຽງນາ. ໂດຍ ເນາະ ພີ່ນ້ອງເອີຍ ມາຖຽງນາກະຄ່ອນຂ້າງເພິ່ນກະວ່າຢາກໄລ່ກໍວ່າເປັນໄດ້ ເພິ່ນຈາວ່າຢາກມ້າງ ແມ່ນແບບນີ້ບໍ່? ໂອ້ ກໍຖືວ່າໄລ່ທາງອ້ອມກໍເປັນໄປໄດ້ ຖ້າເຮົາອອກໄປແລ້ວເພິ່ນບໍ່ມ້າງ ມັນກະສຸດແລ້ວແຕ່ເພິ່ນ. ຂອງເພິ່ນເດ້. ແລ້ວເຈົ້າໄດ້ຄິດວ່າຈະໄດ້ສະບັດນີ້? ຂ້ອຍກໍບໍ່ຮູ້ຄືກັນວ່າ. ບໍ່ຮູ້ຄືກັນວ່າຊິເຮັດແນວໃດ. ເປັນໃດຄົນນ້ອຍລະ? ໄຫ້ບໍ່ ຫຼືວ່ານອນຮູ້ຢູ່ເນາະ? ນອນ ບໍ່ໄດ້ໄຫ້ປານໃດ. ຈັກທິດແລ້ວ ຈັກມື້ແລ້ວນີ້ ຄອດລູກ? ຄອດມື້ວັນພະຫັດນີ້ແຫຼະ. ວັນພະຫັດ. ອອກໄພມື້ວານມື້ຊືນນີ້ບໍ່? ຫາຊິອອກໄພເນາະ. ໂດຍ ທິດປາຍບໍ່? ບໍ່ທັນຮອດ. ຍັງບໍ່ຮອດຊ້ຳ ປະຫັດ ປະຫັດກ່ອນນະກໍໄດ້ທິດໜຶ່ງແລ້ວ ມື້ນີ້ກໍປະຫັດອີກ. ເຮົາກໍອອກໄພ ອອກໄພໄດ້ຫວ່າງບໍ່ດົນນະ ສອງຄືນແຫຼະ ອອກມານອນຢູ່. ອອກມານອນຢູ່ສອງຄືນ. ໂດຍ. ແຕ່ກີ້ນອນຢູ່ໃສຊະ? ຢູ່ໃນບ້ານນັ້ນແຫຼະ ໃຊ້ເພິ່ນຢູ່ຢູ່ຫັ້ນແຫຼະ ວ່າຊິໄປອັນ ຝາກທ້ອງແລ້ວ ໄປເຮຍຢູ່ເຮືອນເພິ່ນຫັ້ນ ກໍເລີຍຢູ່ໄພຢູ່ຫັ້ນ. ໂອ້. ຢູ່ໄພຢູ່ຫັ້ນ ອອກໄພອອກຫຍັງແລ້ວ ມາພີ້ບັດນີ້. ໂດຍ. ຈັ່ງໃດ ເຂົ້າເລື່ອງເຄື່ອງແລ້ວ ໄດ້ຈັກສອບເນາະປີນີ້? ຂ້ອຍບໍ່ໄດ້ເຮັດນາເດ້ບ່າວ. ບໍ່ໄດ້ເຮັດເລີຍ? ໂດຍ. ເຮັດຈັ່ງໃດຈະເຂົ້ານ້ຳຈຳປາກິນເດ້ຊະ? ໄປກ່ຽວແລ້ວຊ່ອຍປູ່ຊ່ອຍຍ່າແຫຼະ ເພິ່ນໃຫ້ໝ່ອງລະເລັກລະໜ້ອຍ. ຈັກສອບເພິ່ນໃຫ້? ປີນີ້ກໍບໍ່ໄດ້ຄ່ອຍວ່າຊິໄປອັນນັ້ນປານໃດ ເພາະວ່າເຂົາເຈົ້າຫຼາຍ ສ່ວນຫຼາຍເຂົາເຈົ້າເອົາອັນນັ້ນຕັດເອົາເດ້. ເຂົາເຈົ້າບໍ່ໄດ້ຄ່ອຍຈ້າງ. ບໍ່ນະ ເພິ່ນຊ່ອຍນະ ເພິ່ນຊ່ອຍຈັກສອບນະ? ກ່ຽວນຳຍ່ານີ້ກໍ ເພິ່ນເອົາໃຫ້ນະ ມື້ໜຶ່ງສອງມື້ເພິ່ນໃຫ້ເຂົ້າສອງສອບ ສາມສອບບໍ ສາມສອບ. ກໍດີແລ້ວນະເນາະ. ແມ່ນ. ສາມສອບກໍເປືອກ ສ່ວນຫຼາຍກໍບໍ່ໄດ້ໄປນັ້ນ. ນີ້ເດ້ ເພິ່ນກໍດີເດ້ ປູ່ຍ່າກໍໄດ້ເອົາເຂົ້າເອົານ້ຳໃຫ້ກິນຢູ່ເນາະ. ພີ່ນ້ອງເອີຍ ວ່າຈະໄດ້ຊະນະ ມາຢູ່ນີ້ກໍໃຊ້ໄຟໂຄມຫັ້ນແຫຼະເນາະ. ຄັບມືດຕື່ນຕາຫັ້ນລະພີ່ນ້ອງເອີຍ ລຳບາກແດ່ ຢູ່ໃນຖຽງໄຮ່ຖຽງນາ ຟືນໄຟນ້ຳໃນກໍເອົາໃສຊະ ນ້ຳໃນໃຊ້? ຕັກນ້ຳຫ້ວຍພຸ້ນແຫຼະບ່າວເອີຍ ນ້ຳສ້າງ. ໄປຕັກນ້ຳຫ້ວຍ. ອ້າຍຈ້ອຍຫັ້ນແຫຼະເນາະ ມາເພິ່ນກໍໄປຕັກ. ໂດຍ. ໂອ້ ເນາະ ພີ່ນ້ອງເອີຍ. ນ້ຳສ້າງເພິ່ນຂຸດຢູ່ຫ້ວຍພຸ້ນແຫຼະ ມາແລ້ວເພິ່ນກໍໄປຕັກແລ້ວ ມີຜູ້ເຮັດເດ້. ຂຸດຢູ່ຫ້ວຍ. ໂດຍ. ເປັນແນວໃດ ເອົາ ຖາມອີ່ຫຼີ ເປັນແນວໃດຄືຍ້າຍມາຢູ່ຕັ້ງແຕ່ບ້ານນະ ຫົວພາຍບໍ? ເປັນແນວໃດຄືຍ້າຍມາ ເອົາ? ຊຸຂ້ອຍເຝົ້າປ່າອ້ອຍຢູ່ພຸ້ນເດ້ ແລ້ວພໍ່ໄປນຳວ່າໃຫ້ມາເຮັດໄຮ່ເຮັດນາ. ຕອນນັ້ນນະເພິ່ນຊ່ອຍຫຍັງແດ່ຕອນນັ້ນ ເພິ່ນຊ່ອຍຢູ່ບໍ່? ກໍຊ່ອຍ ທາງບ່າວຕຽງທອງເພິ່ນຊ່ອຍຊຸຂ້ອຍ ແຕ່ວ່າມັນກໍຈັ່ງໃດແຫຼະເນາະ ມັນຢູ່ຖິ່ນອື່ນເນາະ. ເພິ່ນຊ່ອຍຫຍັງ? ພວກອັນສັງກະສີບໍ ລົດບໍ ລົດ ເຂົ້ານ້ຳຄວາມກິນນີ້ແຫຼະ ເພິ່ນສົ່ງເພິ່ນຍື່ນຕະຫຼອດ. ລົດຫຍັງ ລົດຈັກບໍ? ລົດຖີບ ລົດຈັກແດ່ກໍປານນັ້ນແຫຼະ ສຳມະໂນແດ່ກໍປານນີ້ແຫຼະ. ທັງສຳມະໂນ ທັງລົດຖີບ ທັງລົດຈັກ. ແລ້ວເປັນຈັ່ງໃດ ຂາຍເບິດບໍ່ ຫຼືວ່າຈັ່ງໃດ ອັນລົດຖີບລົດຈັກຫັ້ນນະ? ລູກກໍໄດ້ມາປ່ວຍມາໂຊ ຊຸຂ້ອຍກໍບໍ່ມີທາງຊິນັ້ນ ເຝົ້າປ່າອ້ອຍເພື່ອເງິນຊິອອກ ຊຸຂ້ອຍກໍບໍ່ຈັກທາງຊິເຮັດ ກໍຂາຍ ກໍຜິດເພິ່ນອີກແລ້ວ ລົດຖີບນັ້ນກໍໄດ້ ຂາຍຜົວລູກທີ່ວ່າຂ້ອຍໄດ້ຢູ່ພຸ້ນເດ້ ລູກນ້ອຍ ທາງບ່າວຕຽງທອງເພິ່ນຊ່ອຍຊຸຂ້ອຍຢູ່ພຸ້ນນະ. ທາງກະສົມກະສີກະ ຊຸຂ້ອຍຍ້າຍມາຢູ່ພີ້ກະ ຈັກຊິຈັ່ງໃດເນາະ ກະເອົາມາບໍ່ໄດ້ ແລ້ວກະຂາຍເປັນຄ່າລົດຄ່າເຮືອມາແຫຼະ ເພິ່ນຊ່ອຍກໍໄດ້. ຄັນແມ່ນວ່າເພິ່ນຊ່ອຍອີ່ຫຼີກະເປັນຄືວ່າແຫຼະ ເພາະວ່າຊຸຂ້ອຍກໍບໍ່ແມ່ນວ່າຊິໄດ້ຢູ່ພຸ້ນຖາວອນເດ້ ປູ່ຍ່າໄປໃຫ້ມາຢູ່ນຳຢູ່ພີ້. ເພິ່ນຊ່ອຍເບິດທຸກຢ່າງ ເຂົ້ານ້ຳຂອງກິນ ສັງກະສີເພິ່ນກໍຊ່ອຍ. ສຳມະໂນກໍເພິ່ນກໍໃຫ້ເອົາເງິນໄປເຮັດ ຫາກແຕ່ວ່າຊຸຂ້ອຍບໍ່ເຂົ້າໃຈກັນທັງຄອບຄົວ ແລ້ວກໍເລີຍ ບໍ່ໄດ້ເຮັດຊ້ຳ. ບໍ່ໄດ້ເຮັດ ກໍຄິດເພິ່ນຢູ່ ຊຸຂ້ອຍກໍໄດ້ ແຕ່ກີ້ມັນບໍ່ເຂົ້າໃຈກັນເດ້ ບໍ່ຖືກບໍ່ຕ້ອງກັນກໍວ່າແມ່ນນະ. ກັບໃຜ? ກັບຜົວຫັ້ນແຫຼະແຕ່ກີ້. ບໍ່ຖືກກັບຜົວ ແຕ່ຢູ່ກັບຜົວ. ມັນບໍ່ເຂົ້າໃຈກັນນີ້ແຫຼະ. ເລື່ອງລາວເປັນແນວໃດ? ເລື່ອງລາວມັນກໍບໍ່ເຂົ້າໃຈກັນນີ້ແຫຼະ ຂ້ອຍກັບຜົວນະ. ແລ້ວເຈົ້າໜີປະອ້າຍຈ້ອຍບໍ່? ຂ້ອຍໜີປະລາວ. ເຈົ້າໜີນຳຜູ້ບ່າວບໍ່ ຫຼືວ່າຈັ່ງໃດ? ກໍຕັ້ງໄປເອົາໃໝ່ນີ້ແຫຼະ. ບໍ່ຖືກກັນກັບອ້າຍຈ້ອຍແລ້ວໄປເອົາໃໝ່. ແລະ ອັນຫຼາຍຢ່າງທີ່ວ່າ ໂອ້ຍ ຂ້ອຍບໍ່ຈັກເວົ້າຫັ້ນນະ. ແຕ່ກີ້ເນາະ ເວົ້າພື້ນແຕ່ກີ້. ເວົ້າພື້ນແຕ່ກີ້ຫວາ. ແລ້ວບັດນີ້ລະກັບມາຫາລາວອີກ. ຜົວໃຜວ່າ ຂຶ້ນມາຢູ່ນຳກັນຊະເຮີ້ຍ ເພິ່ນວ່າ. ໂອ້ ທຸກກັບຍາກກໍມາຫາສູ່ລູກສູ່ເຕົ້າກິນ ຊິດູລູກ ກັບມາອີກຄືເກົ່າ. ໄປບໍ່ວິດເຈົ້າກໍເນາະ. ຄິດຮອດລູກບໍ່? ປະລູກໃຫ້ອ້າຍຈ້ອຍບໍ່ຕອນ ຢູ່ເຂົາໂດຍ. ເລື່ອງລາວແຕ່ຕະກີ້ຫັ້ນແຫຼະ. ດຽວນີ້ນະເຊົາໄປແລ້ວ ດຽວນີ້ເນາະ. ດຽວນີ້ນະເຊົາແລ້ວ. ແຕ່ກີ້ຂ້ອຍບໍ່ທຸ່ນບໍ່ທ່ຽງກໍວ່າແມ່ນນະ ແຕ່ກີ້ນະ. ເຫັນຜູ້ບ່າວຫຼໍ່ໆ ນີ້ແມ່ນແຊວໜ້ອຍໜຶ່ງ ກໍບໍ່ໄດ້ວ່າແບບຊັ້ນເນາະ ບໍ່ໄດ້ເຖິງວ່າແບບຊັ້ນເນາະ. ບໍ່ທຸ່ນບໍ່ທ່ຽງ ໄປນຳແບບນີ້ນະ ໂຢ ເຫັນແຕ່ຫຼໍ່ໆ ແລ້ວພໍ່ແພດຄິດວ່າໄປນຳບັດນີ້ນະ. ຊຸມື້ນີ້ໄດ້ຈັກຄົນລະລູກບາດນີ້ເອົາ? ສາມຄົນນີ້ແຫຼະ ຜູ້ນັ້ນກໍເສຍລະ. ຜູ້ທີ່ວ່າປ່ວຍນະບໍ່? ໂດຍ. ສາມຄົນນີ້ຄືຢູ່ນຳກັນກັບບ່າວຈ້ອຍເບິດແມ່ນບໍ່? ລູກກັບບ່າວຈ້ອຍເບິດຄູ່ຄົນ. ໂດຍ. ທີ່ວ່າເຈົ້າໄປກັບ ຂໍອະນຸຍາດຖາມອະດີດເຈົ້າເດີ ທີ່ວ່າເຈົ້າໄປນຳອັນຜູ້ໃໝ່ນະ ບໍ່ໄດ້ມີລູກມີເຕົ້ານຳກັນເນາະ? ມີຜູ້ດຽວກັບຜູ້ນັ້ນແຫຼະ ຜູ້ ເສຍ. ໂດຍ. ໂອ້ ຜູ້ເສຍນັ້ນແຫຼະ. ຢູ່ກັນໄດ້ຈັກປີລະ? ບໍ່ພໍປີນະ ປະມານດຳນາເຮັດນາແລ້ວນີ້ແຫຼະ ມາເຂົ້າໜຶ່ງນີ້ແຫຼະ. ຖືວ່າຖືພາຄາທ້ອງແລ້ວລະ ມາຫາບ່າວຈ້ອຍຄືນ ເຂົ້າໃຈບໍ່ ພໍ່ນ້ອງແພດ? ແມ່ນບໍ່? ໂດຍ. ບ່າວຈ້ອຍຊິເປັນຈັ່ງໃດລາວກໍຮັບເນາະ. ໂດຍ. ພີ່ນ້ອງເນາະ ມາລ້ຽງລູກລ້ຽງເຕົ້າຊ່ອຍກັນອີກ. ທາງເອື້ອຍຊື່ວ່າຈັ່ງໃດນີ້? ເອົາ ຂໍຖາມກ່ອນ. ແສງ. ເອື້ອຍແສງ. ໂດຍ. ກັບອ້າຍຈ້ອຍ. ໂດຍ. ມາຢູ່ແບບອະນາຖາອີ່ຫຼີບາດນີ້. ມາຢູ່ຖຽງໄຮ່ຖຽງນາ ນາປູ່ນາຍ່າຫັ້ນລະ ພີ່ນ້ອງເອີຍເນາະ. ນາປູ່ນາຍ່າເພິ່ນກໍຍັງຊິປັນໃຫ້ຢູ່ຕິ ປັນໃຫ້ລູກໃຫ້ເຕົ້າ? ຮະ? ແບບປູ່ເພິ່ນເປັນອ້າຍຂອງອັນປູ່ແທ້ໆ ຂອງຂ້ອຍລະ ນາທົ່ງນີ້ນະ. ປູ່ແບບປູ່ ປູ່ຫ່າງໆ. ປູ່ຫ່າງ ປູ່ລຸງ ເນາະ. ລຸງຂອງຜົວ. ແມ່ນ. ລຸງຂອງຜົວ. ເວົ້າງ່າຍໆ ກໍໄດ້ ບໍ່ແມ່ນປູ່ຄິງໆ. ບໍ່ແມ່ນປູ່ຄິງໆ. ພີ່ນ້ອງເນາະ ມາຢູ່ອະນາຖາຢູ່ ເພິ່ນຊິ ບ້ານເຈົ້າເອງເດ້ຊະ? ຊານໃໝ່ກະຍາກ. ບ້ານຂ້ອຍເອງເບາະ? ຂ້ອຍພຸ້ນ ຂ້ອຍຢູ່ຫີນກອງພຸ້ນ. ຢູ່ໃສຫີນກອງເຮີ້ຍ? ປາກຊ່ອງທ່ານ້ຳພຸ້ນ. ຢູ່ທ່າປະຊຸມພຸ້ນ ທີ່ຂ້ອຍຢູ່. ຍາດພີ່ນ້ອງທັງນັ້ນເດ້. ຍາດພີ່ນ້ອງເດ້. ພໍ່ແມ່ກໍລົ້ມຫາຍຕາຍຈາກໄປແລ້ວ ສ່ວນຍາດພີ່ນ້ອງເພິ່ນກໍພຸ້ນ ບາງຄົນກໍຢູ່ເມືອງໄທ ເອົາເມຍຢູ່ເມືອງໄທ ບາງຄົນກໍແຕກພິລຸຜູ້ພາຍກໍພາຍກໍມັນນັ້ນແຫຼະວ່າເອີຍ. ບໍ່ໄດ້ຕິດຕໍ່ຫາກັນບໍ່? ບໍ່. ມີຍາດພີ່ນ້ອງກັນຈັກຄົນຢູ່ພຸ້ນ? ຫ້າຄົນ ເພິ່ນນະຢູ່ນຳຄອບໃຜຄອບມັນເບິດແລ້ວ. ໄດ້ວ່າສົ່ງຂ່າວຄາວກັນ. ບໍ່. ມູນມັງ ພໍ່ແມ່ແຕ່ກີ້ເດ້ ໄດ້ປັນກັນຢູ່ບໍ່? ໄດ້ຢູ່ບໍ່? ມູນມັງແຕ່ກີ້ກໍ ຂໍອະນຸຍາດຖາມເພີ່ມເຕີມອີກ ພີ່ນ້ອງເອີຍເນາະ. ຂາຍປິ່ນປົວແມ່ເບິດແລ້ວ ເພິ່ນໂຊເດ້. ໂອ້ ກໍເລີຍໝົດມູນໝົດມັງຂອງພໍ່ຂອງແມ່ ກໍເລີຍພາກັນສູ້ລາບໜ້າໄປແມ່ນບໍ່? ໂດຍ. ລູກເຕົ້າແຕ່ລະຄົນ. ເກົ່າລາວກອງເນາະ. ແມ່ນ. ໂດຍ. ພາກັນກະແຈກກະຈາຍ ພີ່ນ້ອງເອີຍເນາະ ກໍບໍ່ໄດ້ຢູ່ຕຸ້ມຢູ່ໂຮມກັນ ຄືວ່າຫັ້ນແຫຼະ ຖ້າຢູ່ຫັ້ນກະບໍ່ມີແນວຢູ່ແນວກິນຄືເກົ່າ ໄຮ່ນາຕະກ້າມູນມັງກະບໍ່ມີ ຂາຍຜົວແມ່ເບິດແລ້ວ ກໍເລີຍມາຢູ່ກັບລູກກັບຜົວ ເວົ້າງ່າຍໆ ກໍໄດ້ເນາະ. ໂດຍ. ຊຸມື້ນີ້ຢ່າເດີ ຊຸມື້ນີ້ເນາະ ບໍ່ໄປນຳຜູ້ບ່າວແລ້ວ. ເອົາ ເວົ້າຫຍອກເດີ ແນວໃດກໍໄດ້. ພໍແລ້ວບໍ່ລູກບັດນີ້? ພໍແລ້ວ. ອັນນີ້ກໍບໍ່ໄດ້ວ່າຊິເອົາດອກບ່າວເອີຍ. ແລ້ວເປັນຈັ່ງໃດລະຄືເອົາ? ລູກຫຼ້າຂ້ອຍນະ 11 ປີແລ້ວ ອີຫຼອຍຂ້ອຍນະ ມັນລັກມີ ກໍບໍ່ໄດ້ຕັ້ງໃຈຊິເອົາໄດ໋ຜູ້ນີ້ຫາ. ລັກມີ. ມັນລັກເກີດຊະໄດ໋. ບໍ່ໄດ້ກິນຫືດກິນຢາບໍ່? ກິນແລ້ວ. ກິນຢູ່. ມັນລັກມາເກີດນຳຊະໄດ໋ ກໍບໍ່ໄດ້ຕັ້ງໃຈວ່າຊິເອົາອີກໄດ໋ ເພາະວ່າມັນບໍ່ມີຫຍັງໃຫ້ເຂົາເດ້. ຕົວເອງກໍຍັງຊິບໍ່ມີໝ່ອງຢູ່ໝ່ອງເຊົາເລີຍ. ກິນຫືດກິນຢາຢູ່ ແຕ່ວ່າມີເນາະ. ອາດຊິກິນ ບໍ່ໄດ້ຕັ້ງໃຈເອົາເພິ່ນ ຜິດວິທີບໍ່ ຫຼືວ່າຈັ່ງໃດ ເພິ່ນຢາກມາຢູ່ນຳບໍ່ ກໍວ່າໄປ ພີ່ນ້ອງເນາະ. ໂດຍ. ພໍໄດ້ບາດນີ້ເດີເນາະ ບໍ່ແມ່ນດອກວ່າຂັດຂວາງກັນມີລູກ ແລ້ວເກີດມາແລ້ວເຂົານະມັນລຳບາກ ເຂົານະລຳບາກ. ແມ່ນ. ວ່າຊິເປັນການເຮັດບຸນ ມັນເປັນການເຮັດບາບຊ້ຳ ເອົາເຂົາເກີດມາແລ້ວເຮົາລ້ຽງບໍ່ກຸ້ມບໍ່ຫຸ້ມເນາະ. ແມ່ນ ຍາກ ໄດ໋ ຄິດໃສ່ຍຸກສະໄໝນີ້ ເຈັບໄຂ້ມາບໍ່ມີເງິນປົວກັນ. ມີແຕ່ວ່າກິນຫືດກິນຢາເອົາເນາະ ອີ່ຫຍັງກໍໄດ້ ປ້ອງກັນເອົາຫັ້ນແຫຼະ. ແມ່ນ ຄຸມເອົາ. ຄຸມກຳເນີດ. ອ້າຍຈ້ອຍນະບໍ່ ລາວໄປເຮັດງານເຮັດການ ແລ້ວພໍມາຊື້ນັ້ນຊື້ນີ້ສູ່ກັນກິນບໍ່? ເພາະວ່າຄ່າແຮງລາວກໍເອົາຄູ່ມື້ເນາະ. ເຫັນນຳຜົວຢູ່ບໍ່ລະເງິນ? ເຫັນ ເພິ່ນມາໃຫ້ຄູ່ມື້ຄູ່ມື້. ໃຫ້ມື້ລະເທົ່າໃດ? ລາງມື້ກໍແສນປາຍ ແຕ່ເພິ່ນກໍໃຊ້ຈ່າຍຄ່ານ້ຳມົກນ້ຳມັນ ຊື້ນັ້ນອັນນີ້ມາແຫຼະ ແຕ່ມັນກໍມັນຄ່າມາສູ່ຄອບຄົວນີ້ແຫຼະ. ເພິ່ນກໍໄລ່ໃຫ້ເບິ່ງ. ໂດຍ ເພິ່ນກໍໄລ່ໃຫ້ເບິ່ງ ໄດ້ເທົ່ານັ້ນເທົ່ານີ້ເພິ່ນນະ ກໍແສນປາຍເນາະ. ໂດຍ ຄ່າແຮງລາວກໍ ທາງລາວໄປຊ່ອຍເນາະ 150,000 ບໍ່ ເບົາລິ ກໍເຫັນຢູ່ເນາະ ທາງລູກເມຍກໍໄດ້ມາສົ່ງເມຍຢູ່ ພີ່ນ້ອງເອີຍເນາະ. ແຕ່ວ່າມູນມັງຂອງປູ່ຂອງຍ່າເພິ່ນປັນໃຫ້ອີ່ຫຼີນີ້ ກໍມີບໍ່ ໄຮ່ນາຕາກ້າ? ຂໍອະນຸຍາດຖາມເພີ່ມ ຕື່ມ. ຂ້ອຍກໍບໍ່ຮູ້ນຳເພິ່ນນະ. ບໍ່ຮູ້ນຳຜົວອີກ. ໂອ້ ຢ້ານວ່າຖາມຜົວ ພໍ່ແມ່ປັນໃຫ້ ກໍບໍ່ຮູ້ນຳເພິ່ນຄືກັນ. ດິນດອນຕອນຫຍ້າແບບນີ້ນະ. ຊົງຊິມີແທ້ເນາະ. ແມ່ນ ກໍຊິມີຢູ່ລະຫວ່າງນັ້ນແຫຼະ ເພາະວ່າຜົວເມຍກັນ ບາງເທື່ອອາດຊິເລົ່າສູ່ກັນຟັງແດ່ກໍມີໄດ໋. ອັນນີ້ຄືດິນດອນຕອນຫຍ້າເນາະ ຂອງປູ່ຂອງຍ່າແບ່ງໃຫ້ແບບນີ້ນະ. ອັນນີ້ຄືຂອງເມຍບໍ ຫຼືວ່າຈັ່ງໃດ ແບບນີ້ນະ. ສົມມຸດວ່າທາງເມຍກໍໄດ້ ຄືວ່ານະ ຄ່ອນຂ້າງເພິ່ນກໍບໍ່ມີເນາະ ປູ່ຍ່າກໍໄດ້ ມີກໍຄືວ່າຈັ່ງໃດແຫຼະ ຂ້ອຍກໍບໍ່ຈັກ ຂ້ອຍກໍບໍ່ຄ່ອຍໄດ້ຖາມເພິ່ນ. ໂອ້ ທາງຄອບຄົວອ້າຍຈ້ອຍກໍຖືວ່າໜັກໜ່ວງພີ່ນ້ອງເອີຍເນາະ. ໄດ້ຍິນໃນໝູ່ບ້ານນີ້ ໄດ້ຍິນທາງນາຍບ້ານເພິ່ນວ່າກໍມີຄອບຄົວຂອງອ້າຍຈ້ອຍນີ້ແຫຼະ ຖືວ່າໜັກໜ່ວງສຸດ ບ່ອນຢູ່ບ່ອນເຊົາ ຫຼືວ່າລຳບາກສຸດໆນັ້ນແຫຼະເນາະ. ແມ່ນ. ຜູ້ນ້ອຍເຈົ້າ ຜູ້ອັນນັ້ນນະ 11 ປີບໍ ໄລ່ໆອີກ. 11 ປີ ລູກຫຼານແລ້ວ. ລູກຫຼານ 11 ປີ. ວ່າຂອງໄດ້ມາແຕ່ກ່ອນ ເອົ້າ ເສຍເພິ່ນເນາະ. ເຂົ້ານ້ຳໄຮ່ນາຕາກ້າບໍ່ໄດ້ເຮັດນີ້ ຂໍກິນ ອັນເອົານຳປູ່ນຳຍ່ານີ້ ຊິໄດ້ກິນຊ່ຳໃດລະບາດນີ້? ກໍບໍ່ຮູ້ກັນແຫຼະບ່າວເອີຍ ກໍກາບໃຫ້ເຂົາໄປເລື້ອຍໆ. ແຕ່ເກົ່າຫັ້ນນະ ໄດ້ຂໍບໍ່ ຫຼືວ່າຈັ່ງໃດ? ຂໍອະນຸຍາດຖາມເດີ. ຄັນບໍ່ທຸກບໍ່ທັນເດັກກໍໄດ້ຂໍ ຄືວ່າແຫຼະ ນຳປູ່ນຳຍ່າ ນຳອ້າຍເອີຍນ້ອງ. ຂໍນຳພີ່ນ້ອງບໍ? ໂດຍ. ບາງເທື່ອກໍເພິ່ນໄປຮັບຈ້າງໄດ້ເງິນໄດ້ຄຳມາກໍຊື້ ຊື້ເຂົ້າປ່ອງເຂົ້າໂລເນາະ. ໂດຍ ເຂົ້າໂລຫັ້ນແຫຼະ. ຖ້າຊິຊື້ເປັນສອບບັດບໍ່ມີເງິນ. ຄັນໄດ້ຊ່ຳ 200,000 ກໍຊື້ຊ່ຳ 200,000 ພຸ້ນແຫຼະ ໂຮງສີເຮຍຄົງ. 300,000 ກໍເອົາຊ່ຳເງິນທີ່ວ່າໄດ້ມາຫັ້ນແຫຼະບ່າວ. ບໍ່ ຊື້ເປັນສອບນີ້ ໂອ້ ໜັກໜ່ວງຢູ່ໄດ໋ 700,000 800,000 ແຫຼະ ພີ່ນ້ອງເອີຍ. ເພິ່ນໄດ້ຊ່ຳໃດກໍຊື້ຊ່ຳນັ້ນ ຊ່ຳເງິນເພິ່ນທີ່ຫາມາໄດ້ຫັ້ນແຫຼະ. ເຂົ້າໃຈຢູ່ດອກເນາະ ການບໍ່ມີຕົ້ນທຶນໃນຊີວິດ ເຮັດຫຍັງກໍຍາກລະ. ສູ້ໆ ຈັ່ງໃດກໍໄດ້. ດິນດອນຕອນຫຍ້າບໍ່ມີ. ປະກັນຢູ່ໃນຖຽງໄຮ່ຖຽງນາ. ໃຄແນ່ແຕ່ອ້າຍຈ້ອຍໄດ້ມີວຽກເຮັດງານທຳເນາະ. ໂດຍ. ພໍໄດ້ເງິນມາລ້ຽງຄອບຄົວເນາະ. ໂດຍ ມັນຫຼາຍມື້ແລ້ວໄດ໋ລາວເຮັດນີ້ 10 ປາຍມື້ແລ້ວ ຮອດ 20 ມື້. ແມ່ນ. 10 ປາຍ 20 ມື້ແລ້ວບໍ່ຈັກ. ຈັກປີລະລູກນະແຕ່ລະຄົນ? ລູກກົກເພິ່ນວ່າ. ເປັນໄອພີ່ນ້ອງເນາະ ຕ້ອງຂໍອະນຸຍາດ ກົກເກີດປີ 2010 ຜູ້ກົກຂ້ອຍ 2010. ຜູ້ເລື່ອນທີສອງນະ 2014. ໂອ້ ຜູ້ກົກນະ 17 15 2017 ແລ້ວຫວາ? ແລ້ວ 2010 2010. 15 16 ປີທີ່ເຂົ້າມານີ້. 16 ປີ. ປີທີສອງນະ 2014 ລະ 11 ເນາະ. ໂດຍ. 12 ປີ 72. ດີ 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 ດີເນາະ ແບບໃດ ເນາະ ສູ້ໄປເດ້ ມີລູກມີເຕົ້າ. ໂອ້ ຫາກແຕ່ວ່າບໍ່ໄດ້ຮ່ຳໄດ້ຮຽນເນາະ. ຮຽນຢູ່ ເພິ່ນກໍຮຽນຄືກັນ ຮຽນຢູ່ນີ້ແຫຼະ. ຮຽນຢູ່ບ້ານນີ້ບໍ່? ໂດຍ. ໂອ້. ມື້ເພິ່ນໄປ ມື້ເພິ່ນໄປນຳພໍ່ແດ່ ມື້ເພິ່ນຢາກໄປຮຽນ ເພິ່ນກໍໄປຮຽນ ແລ້ວມື້ໃດເພິ່ນບໍ່ໄດ້ໄປຮຽນ ແລ້ວກໍເພິ່ນກໍໄປນຳພໍ່ ໄປນຳພໍ່ນະ ບໍ່ໄດ້ແມ່ນໄດ້ອາໄສເອົາຟືນເອົາລົວ ເອົານັ້ນເອົານີ້ຊ່ອຍພໍ່ ມາຕອນແລງ ບໍ່ໄດ້ດັງ. ລູກສາວຫັ້ນນະເນາະ? ໂດຍ ລູກສາວຕົວນັ້ນ. ລູກຊາຍນີ້ໄປໃສຊະ? ລູກຊາຍກໍໄປ ລາງເທື່ອເພິ່ນກໍ ຕັດອ້ອຍລົງພຸງຕາມພາສາແຫຼະ ຜູ້ນັ້ນນະ ບໍ່ເປັນແນວໃດໃຫ້ດອກ. ຕັດອ້ອຍຕັດຫຍັງເນາະ. ຕາມພາສາ ບໍ່ເປັນແນວໃດໃຫ້ດອກ. ລາງເທື່ອເຂົາກໍໄປເຜົາ ເຜົາຖ່ານຕາມ ຫາຄ່ຳເນາະ ຕັດອ້ອຍຕັດດົວຫາເງິນຫາຄ່ຳໄປ ຊື້ໄປພໍໄດ້ກຸ້ມຕົວເອງ ບາງເທື່ອກໍບໍ່ກຸ້ມຊ້ຳ ຄືວ່າ ໂດຍ ໃນໄວລຸ້ນເນາະ. ໂດຍ. ລູກຊາຍກໍໄດ້ 14 15 ປີ ພີ່ນ້ອງ ກໍຍັງຖືວ່າຍັງນ້ອຍຢູ່ ຍັງບໍ່ຮູ້ການຫາເງິນຫາຄ່ຳ ຄືວ່ານັ້ນແຫຼະເນາະ. ຄ່ອນຂ້າງຈະລຳບາກຢູ່ຫັ້ນແຫຼະພີ່ນ້ອງເອີຍ ຄອບຄົວກໍແຮງລຳບາກຢູ່ແລ້ວຫັ້ນນະ ຄືວ່າຄ່າໃຊ້ຈ່າຍ ພາລະອີ່ຫຍັງມັນກໍຫຼາຍ. ແຕ່ລະມື້ແຕ່ລະເວັນກິນເຂົ້າກັບຫຍັງຊະ? ກໍເງິນທີ່ເພິ່ນຫາມາຫັ້ນແຫຼະ ຂ້ອຍກໍໃຫ້ລູກໄປຊື້ຢູ່ຮ້ານຄ້າມາປະໄວ້ໃຫ້ ກ່ອນເພິ່ນຊິໄປເຮັດງານ. ຊື້ຫຍັງ? ພວກປາຖົງປາທູທີ່ວ່າຂ້ອຍກິນໄດ້ຫັ້ນແຫຼະ ກັບໝູ ລາງເທື່ອກໍໄດ້ ຊື້ຊ່ຳເຮົາມີ 10 20 ພັນ ກໍປາຜູ້ດຽວໄດ້ກິນ ເພາະວ່າລູກກັບພໍ່ເພິ່ນກໍໄປກິນຢູ່ພຸ້ນ ໝ່ອງເຮັດງານ. ລູກເພິ່ນກໍດີໄດ໋ ພໍໄດ້ໄປໄກເດັກນ້ອຍເນາະ. ພໍໄດ້ເອົາຫຼານເນາະ. ເຮັດກິນແລ້ວກໍເປັນໄດ໋ອີ່ຫຼ້າ ລາວເຮັດກິນເປັນຄືຫຍັງ. ແຕ່ວ່າແມ່ໃຫຍ່ນະໃຫ້ມັນໄປອີ່ຫຼ້າ ໄປເອົາຫຼານຫັ້ນແຫຼະ ເອົາຫຼານເອົາຫຍັງຊ່ອຍເພິ່ນ ລາວກໍເກັ່ງຢູ່ດອກ. ເພິ່ນກໍໄດ້ໃຫ້ນ້ຳມາກິນແຫຼະ ແຕ່ລະມື້ ນ້ຳອະນາໄມກໍເບົາບາງໄປອີກ ກໍບໍ່ໄດ້ຊື້ອີກ. ວານເພິ່ນກໍໃຫ້ມາຕຸກໜຶ່ງ. ຕຸກແບບໃດລະ? ຕຸກໃຫຍ່ນັ້ນແຫຼະ ນ້ຳມັນແຫຼະ ນ້ຳອະນາໄມນີ້ແຫຼະ. ກໍເຮົາກໍເບົາໄປອີກ ທາງຊື້ ແມ່ໃຫຍ່ວອນ. ປ້າວອນ. ໂດຍ. ລາວກໍເອົານ້ຳໃຫ້ຕຸກໜຶ່ງ. ເອົາຫຼານເດີຫຼ້າເພິ່ນ. ໄປ. ເອົ້າ ຈັ່ງໃດບໍ່ ນ້ອງແພດ? ຂ້ອຍກໍຊິໄດ້ຈົບຄລິບໄດ້ບໍ່ລິເອີຍ. ແມ່ນ ມີແຕ່ວ່າເບິ່ງແຍງກັນໄປເນາະ. ຖ້າ FC ທ່ານໃດທີ່ວ່າມີຄວາມຈຸດປະສົງຢາກຊ່ອຍເພິ່ນກໍຍິນດີເດີພີ່ນ້ອງເນາະ. ຄວາມເຈັບ ຄວາມໄຂ້ມາເຢືອນ ກໍຈັກຊິເອົາເງິນມາແຕ່ໃສ. ແມ່ນ ທີ່ເຂົ້າມາຫາເພິ່ນ. ແມ່ນ ແມ່ນ ຄັ້ງແລກທີ່ໄດ້ຖ່າຍເມຍເພິ່ນໄດ໋ນີ້. ແມ່ນ. ວ່າເພິ່ນຍັງວ່າເພິ່ນໄປນັ້ນເນາະ. ເອົ້າ ໂອເຄ ເອື້ອຍ ຢູ່ດີມີແຮງເດີບັດນີ້ເດີ. ໂດຍ. ເບິ່ງການກິນຫັ້ນແຫຼະ ກະລຳເອົາຕົວໃດກະ ຈັກໜ້ອຍ ຜິດກຳມານຍາກໄດ໋ເນາະ. ຍາກ. ຫຼາຍຄົນລະໄດ້ຕາຍຍ້ອນຜິດກຳ ເວົ້າຄວາມຊື່ໄດ໋ນີ້. ແມ່ນ. ໄປໂຮງໝັດໂຮງໝໍບໍ່ທັນ ແຍກບັງອ່ອງກໍມີເນາະ ພໍ່ນ້ອງແພດ. ແມ່ນ. ໂອເຄ ບັດນີ້ ສະບາຍດີເດີ. ສະບາຍດີ ສະບາຍດີ.